ສະບາຍດີທຸກຄົນເນາະ, ມື້ນີ້ຊິພາທຸກຄົນມາເບິ່ງບານເຕະລະຫວ່າງທີມຊາດລາວກັບທີມຊາດມາເລເຊຍເນາະ. ເຮົາຊິພາທຸກຄົນໄປເບິ່ງດ້ານທາງໃນພຸ້ນເນາະ, ເພາະວ່າຕອນນີ້ເຮົາກຳລັງເຂົ້າໄປຊື້ປີ້ເນາະ. ອັນນີ້ກໍຈະເປັນດ້ານນອກເນາະ ທີ່ວ່າຄົນກໍກຳລັງເຂົ້າໄປຊື້ປີ້ເນາະ, ຊື້ປີ້ເຂົ້າຮັບຊົມບານເຕະລະຫວ່າງທີມຊາດລາວກັບທີມຊາດມາເລເຊຍເນາະ, ດ້ານໃນພຸ້ນ ດ້ານພຸ້ນເນາະທຸກຄົນເນາະ. ຕອນນີ້ຄົນກຳລັງເຂົ້າມາຫຼາຍໆເນາະ. ບ່ອນນີ້ກໍຈະເປັນບ່ອນຊື້ປີ້ເນາະ ທີ່ຈະເຂົ້າໄປຮັບຊົມດ້ານໃນພຸ້ນເນາະທຸກຄົນເນາະ. ຄົນກໍຫຼາຍໆເນາະທຸກຄົນ ເຫັນບໍ່? ມາຊື້ປີ້ນີ້. ອັນນີ້ເປັນບ່ອນຊື້ປີ້ເນາະທຸກຄົນເນາະ, ຊື້ເນາະ. ເດ້ ເຫັນບໍ່ທຸກຄົນ? ສອງຄົນເນາະ. ຕອນນີ້ເຮົາກໍໄດ້ຊື້ປີ້ເປັນທີ່ຮຽບຮ້ອຍເນາະ. ນີ້ ດຽວເຮົາຊິເຂົ້າປະຕູໂຊນໝູ່ນັ້ນເນາະ, ໂຊນ C ເນາະ, ປະຕູທີ່ວ່າທີມທີ່ເຂົ້າໄປເຊຍທັງສອງທີມເນາະ, ໂຊນດ້ານນັ້ນ. ຂາຍເທົ່າໃດອ້າຍ ສະຕິກເກີນະ? 2000 ອັນລະ 2000 ເດີ 2000 ເດີ. ເພິ່ນຂາຍສະຕິກເກີຕິດແກ້ມທຸງຊາດລາວເນາະ ທີ່ວ່າເຊຍທີມຊາດລາວເນາະ. ບາງຄົນກໍຖືນ້ຳຖືໃນ ຫຼືວ່າຖືເບຍເຂົ້າໄປກິນນຳເນາະ. ກຳລັງຍ່າງທຸກຄົນເນາະ, ຄົນກໍຫຼາຍໆເນາະ. ຕົກຂຸມ. ຕອນນີ້ກຳລັງຂຶ້ນເນາະທຸກຄົນເນາະ. ໂອ້ ຄົນຫຼາຍທຸກຄົນເນາະ, ຄົນມາເບິ່ງບານເລີຍນັ່ງ. ຕອນນີ້ກໍກຳລັງເຕະທຸກຄົນເນາະ. ກອງເຊຍມາເລເຊຍນະຢູ່ພຸ້ນເນາະ. ສູ້ໆເນາະທຸກຄົນ. ທີມຊາດລາວກໍຢູ່ເບື້ອງນີ້ທຸກຄົນເນາະ. ຕອນນີ້ຍິງບໍ່ເຂົ້າແລ້ວທຸກຄົນເນາະ. ອັນນີ້ແມ່ນ FC ທີມຊາດເນາະ, ຄົນຕ່າງປະເທດເຊຍທີມຊາດເນາະ. ບໍ່ຫຼາຍເນາະ. ຕອນນີ້ຍັງ 0-0 ເນາະທຸກຄົນເນາະ, ຍັງບໍ່ທັນໄດ້ປະຕູເທື່ອ, ໃກ້ຊິເບິດແລ້ວເກມທຳອິດ. ແຮງໆ. ບໍ່ມີຊ້ຳນະ. ໃຫ້ເບິ່ງຄົນກ່ອນແດ່. ກໍຕອນນີ້ເຮົາກໍກຳລັງກັບເນາະທຸກຄົນເນາະ ເພາະວ່າຄົນກຳລັງກັບເນາະ ທັງຫຼາຍເນາະ ເຫັນບໍ່? ຄືທຸກຄົນໄດ້ເຫັນໃນຄລິບທີ່ຂ້າພະເຈົ້າຖ່າຍເນາະ ເກມດຸເດືອດເນາະ ທາງທີມຊາດລາວ ແລະ ທີມຊາດມາເລເຊຍເນາະ ແຕ່ວ່າທີມຊາດລາວໄດ້ເສຍປະຕູໄປໃຫ້ທີມຊາດມາເລເຊຍ 2 ປະຕູຕໍ່ 0 ເນາະ. ທ້າຍສຸດນີ້ກໍຢ່າລືມກົດຕິດຕາມຊ່ອງຂ້າພະເຈົ້າເດີທຸກຄົນ ເພາະວ່າຈະມີຄລິບຫຼາກຫຼາຍເນາະ ແລ້ວກະກົດໄລ ກົດແຊ ແລ້ວກະກົດຕິດຕາມເພື່ອເບິ່ງຄລິບຕໍ່ໆໄປເນາະ. ບາຍບາຍ.